ສະບາຍດີພີ່ນ້ອງ ມື້ນີ້ມາພໍ້ກັບບ່າວລົດໄຖຄືເກົ່າພີ່ນ້ອງເອີຍ. ມື້ນີ້ກະບ່າວລົດໄຖມາແກ່ໄມ້ເນາະ ມາຂົນໄມ້ຄືເກົ່າມື້ນີ້ ແຕ່ວ່າບ່າວລົດໄຖກະມາເລາະເບິ່ງເນາະ ຕາມທາງເກົ່ານີ້ລະພີ່ນ້ອງ. ນົກຫຼາຍພີ່ນ້ອງເອີຍ ນົກນ້ອຍຫຼາຍອີ່ຫຼີ ເປັນຝູງເລີຍມັນໄປເນາະ. ໄປພີ່ນ້ອງ ໄປຂົນໄມ້ອີກພີ່ນ້ອງເອີຍ. ໂອ້ ບ່າວລົດໄຖກະບໍ່ໄດ້ໄປຢາມກັບດັກເນາະ ບໍ່ໄດ້ໄປຢາມແຫ້ວມື້ນີ້ ຄາຂົນໄມ້ພີ່ນ້ອງ. ໄປ ນີ້ແຫຼະພີ່ນ້ອງເອີຍ ນີ້ກະເປັນທາງເກົ່າເນາະ ຄົນບໍ່ໄດ້ສູ່ທ່ຽວດອກ. ເຂົາຈະບໍ່ສູ່ທ່ຽວ. ໂອ້ ນີ້ກະເປັນທັບເຂົາພີ່ນ້ອງເອີຍ ທັບເກົ່າເຂົາເນາະ ເປັນເດີ່ນເລີຍແຖວນີ້. ນີ້ເນາະ ທັບເຂົານອນແຕ່ຍາມຝົນພຸ້ນແຫຼະພີ່ນ້ອງ ເຂົາມານອນເລື່ອຍໄມ້ເນາະ ມານອນເລື່ອຍໄມ້ ມານອນຫາກິນພີ່ນ້ອງ. ນີ້ ທັບແຕ່ຍາມຝົນພຸ້ນແຫຼະ ທັບເຂົາເນາະ ເຂົາກະມາຫາເລື່ອຍໄມ້ຫາກິນພີ່ນ້ອງ. ໄປພີ່ນ້ອງ ໄປເບິ່ງໄມ້ ໄປຂົນໄມ້ກ່ອນ. ເສັ້ນທາງກະຄ່ອຍພີ່ນ້ອງເອີຍ. ພີ່ນ້ອງ ນີ້ກະເປັນທາງ ບ່າວລົດໄຖກະທີ່ວ່າຂົນໄມ້ເນາະ. ຄ່ອຍພີ່ນ້ອງ ຄ່ອຍຊັນເລີຍເນາະ. ປູ້ນ ລົງໄປລຸ່ມເລີຍພີ່ນ້ອງເອີຍ ແຕ່ວ່າລົດກະເອົາລົງໄປແລ້ວເນາະ ວ່າລົດໄຖມານຳຫຼັງ ຍ່າງເອົາ ຍ່າງມາແຕ່ທັບພຸ້ນແຫຼະ. ນີ້ແຫຼະເສັ້ນທາງພີ່ນ້ອງ ຍາກຫຼາຍ ຈົນເປັນຝຸ່ນ ລົດມັນຂວັດມັນບືນເນາະ ມັນຄາເດ້. ແຕ່ວ່າຊ່ວງນີ້ນີ້ພີ່ນ້ອງເອີຍ ຄັນຫາເລາະ ກະຄືຊິໄດ້ຍິງຢູ່ນົກເນາະ ແຕ່ວ່າບ່າວລົດໄຖບໍ່ໄດ້ເອົາປືນມາ ມັນເລີຍບໍ່ໄດ້ໄປຫາຫຍັງ ມາເອົາແຕ່ໄມ້ນີ້ລະພີ່ນ້ອງ. ທາງກະຍາກຫຼາຍ ຈັກຫັກໄມ້ຈັກຄອນພີ່ນ້ອງ. ໂອ້ ລົງໄປເລີຍພີ່ນ້ອງ ເປັນຄ່ອຍລົງໄປເລີຍເນາະ. ໄຄແນ່ ແຕ່ວ່າຍາມແລ້ງນີ້ແຫຼະ ຄັນຍາມຝົນນີ້ ໂອ້ ບໍ່ລອດພີ່ນ້ອງ ຕ້ອງໄດ້ວິນເນາະ ມັນຈັ່ງຊິໄດ້ ຖ້າບໍ່ນີ້ບໍ່ລອດພີ່ນ້ອງເອີຍ. ໄມ້ກະຍັງຫຼາຍພີ່ນ້ອງເອີຍ ນີ້ວ່າເຂົາເລື່ອຍໄປຫຼາຍເລີຍເນາະ. ແຕ່ກ່ອນນີ້ ໂອ້ ຫຼາຍຂະໜາດ ນີ້ໝົດເຂົາເຈົ້າບັກແຫຼະ. ນີ້ເສົາພີ່ນ້ອງ ເປັນໄມ້ແຄນຫີນພີ່ນ້ອງເອີຍ. ບາງທີບ່າວລົດໄຖຊິໄດ້ແກ່ເມືອເລີຍມື້ນີ້. ພຸ້ນພີ່ນ້ອງ ລົດກະຈອດຢູ່ລຸ່ມລະ ເອົາໄມ້ຂຶ້ນລົດພີ່ນ້ອງ. ນີ້ກະເຂົາຊິບັກແລ້ວພີ່ນ້ອງ ຖາກ ເປືອກໄວ້ແລ້ວເນາະ ໄມ້ແຄນຫີນ. ທາງກະແຄບພີ່ນ້ອງເອີຍ ທາງນີ້ເປັນທາງເຂົາຕັດໃໝ່ເນາະ ຕັດເອງນັ້ນແຫຼະ ແຕ່ວ່າບ່າວລົດໄຖກໍບໍ່ໄດ້ຕັດດອກ ເຂົາຕັດເນາະ. ໂອ້ ແດດຮ້ອນພີ່ນ້ອງ ພຸ້ນເນາະ. ນີ້ກໍເປັນໄມ້ເສັ້ນພີ່ນ້ອງ ຢູ່ນີ້ສີ່ໂຕ ໄມ້ເສັ້ນເນາະ. ນີ້ແຫຼະພີ່ນ້ອງ ມາຮອດເລີຍ ນີ້ເນາະ ໄມ້ຊິແກ່ເມືອ ປະມານ 6 ແມັດ 6 ແມັດນະພີ່ນ້ອງ ເສົາອີກເນາະ. ພຸ້ນ ເຂົາຢູ່ໃນໜອງເນາະ. ນີ້ພີ່ນ້ອງ ເຮົາຊິລົງໄປເບິ່ງໄມ້ພີ່ນ້ອງເອີຍ. ເດ້ ປູງໜ້ອຍ ລົງມາເບິ່ງໄມ້ພີ່ນ້ອງເອີຍ ຂອຍຫຼາຍ. ນີ້ກະເປັນໄມ້ປະອູ້ງບໍ່ ໄມ້ປະອູ້ງພີ່ນ້ອງ. ໂອ້ ຂອຍອີ່ຫຼີພີ່ນ້ອງເອີຍ ຄັນເລື່ອຍຢູ່ນີ້ນີ້ ສ່ຳຊິແບກແລ້ວພີ່ນ້ອງ. ໂອ້ ເປັນຂອຍລົງໄປເລີຍ. ຕົ້ນນັ້ນກໍເປັນໄມ້ບາກພີ່ນ້ອງ ໄມ້ບາກໃຫຍ່ເນາະ. ໂອ້ ແຕ່ວ່າເສັ້ນທາງລົງນີ້ແຫຼະມັນຂອຍ. ນີ້ກໍເປັນໄມ້ປະອູ້ງພີ່ນ້ອງ. ໂອ້ ເຄືອແກ້ວຄັກແນ່. ລົງມາເບິ່ງໄມ້ຊີ້ພີ່ນ້ອງ. ໂອ້ ງາມເລີຍພີ່ນ້ອງເອີຍ ໄມ້ຊີ້ ນີ້ ພຸ້ນ ຊື່ຢັດເລີຍພີ່ນ້ອງ ງາມຫຼາຍເນາະ ຄືລຳທຽນ. ຢູ່ໃນກໍໄມ້ປະອູ້ງພີ່ນ້ອງ ຖາກໄວ້ເລີຍ ແຕ່ວ່າບໍ່ທັນໄດ້ບັກເນາະ ບໍ່ທັນໄດ້ບັກ ບໍ່ທັນໄດ້ເລື່ອຍດອກພີ່ນ້ອງ ອັນນັ້ນໄວ້ຊື່ໆເນາະ. ອໍ ພີ່ນ້ອງ ຕອນນີ້ກະເອົາຂຶ້ນໄມ້ແລ້ວແລ້ວເນາະ ແກ່ບໍ່ຫຼາຍມື້ນີ້ພີ່ນ້ອງ ແປດໂຕ ຄາງນະ ຄາງເຮືອນນີ້ເນາະ. ຊິບືນຂຶ້ນຂອຍພີ່ນ້ອງ. ໂອ້ ຂອຍນີ້ກະສັ່ນຫຼາຍພີ່ນ້ອງເອີຍເນາະ. ເບິ່ງພີ່ນ້ອງວ່າມັນຊິຂຶ້ນຫຼືບໍ່ເນາະ. ໄປ ຂຶ້ນມາແລ້ວພີ່ນ້ອງເອີຍ ນີ້ແລ້ວເນາະ. ປາດ ບໍ່ຂຶ້ນຊ້ຳພີ່ນ້ອງ. ຢູ່ລົດກ່ອນພີ່ນ້ອງເອີຍ. ພີ່ນ້ອງ ຂຶ້ນແລ້ວ. ໂອ້ ເມື່ອຍຫຼາຍພີ່ນ້ອງ ຂ້ອຍສັ່ນເລີຍເນາະ. ໄມ້ກໍບໍ່ຫຼາຍນະ ແຕ່ວ່າມັນຍາວນະ ຍາວເຕີບ. ໂອ້ ເມື່ອຍຫຼາຍພີ່ນ້ອງເອີຍ. ເມື່ອຍຫຼາຍພີ່ນ້ອງ ຮ້ອນກໍຮ້ອນພີ່ນ້ອງເອີຍ ແດດແຮງອີ່ຫຼີ. ໂອ້. ໄປພີ່ນ້ອງ ຍ່າງໄປທັບພຸ້ນແຫຼະ ບັດນີ້ກິນເຂົ້າກ່ອນ ກິນເຂົ້າແລ້ວກະຈັ່ງເມືອເນາະພີ່ນ້ອງ. ນີ້ກະ 11 ໂມງ 11 ໂມງປາຍ ຊິເຂົ້າ 12 ໂມງ ເຂົ້າ 12 ໂມງຍັງ. ໂອ້ ເມື່ອຍຫຼາຍມື້. ແກ່ກໍບໍ່ຫຼາຍດອກ ຍາງລົດກໍແວບເຕີບ ນີ້ ກຳລັງມາຮອດທັບພີ່ນ້ອງ. ໄມ້ກໍບໍ່ເບົານາ ແກ່ໄມ້ຄືເກົ່າ ຂ້າງເຮືອນ ແປດໂຕ ແປດໂຕ ແປດໂຕເອງ ບໍ່ຫຼາຍ ບໍ່ໄດ້ສ່ຳວານ ວານນີ້ຫຼາຍຢູ່ ແປ້ນ 50 ປາຍແຜ່ນ. ເອົາ ພີ່ນ້ອງ ບັດນີ້ເຮົາກໍຊິໄດ້ອອກເມືອແລ້ວພີ່ນ້ອງເອີຍ ວ່າລົດໄຖກະຍ່າງໄປຖ້າຢູ່ເທິງ ຢູ່ຂ້ອຍເນາະ ຂ້ອຍຢູ່ເທິງ ໄປຖ້າຢູ່ພຸ້ນກ່ອນ ລົດກະມາແຫຼະນຳຫຼັງ. ລົດໄຖກໍຍ່າງໄປກ່ອນເນາະ. ຄິດງໍພີ່ນ້ອງເອີຍ ເມືອຕອນບ່າຍໆນີ້ເນາະ ມັນຮ້ອນ ຕາກແດດຕະຫຼອດເລີຍ 2 ຊົ່ວໂມງປາຍ ກະສ່ຳຮອດບ້ານເນາະ ຕາກແດດຕະຫຼອດ. ຮ້ອນພີ່ນ້ອງເອີຍ ຮ້ອນຫຼາຍເນາະ. ນີ້ແຫຼະ ເສັ້ນທາງກໍຍາກຢູ່ ຂ້ອຍພີ່ນ້ອງເອີຍ ມີແຕ່ຂ້ອຍເນາະ. ຂ້ອຍກໍສັ່ນເລີຍ ເທິງຍາກອີກ ຈັກຫຼຸບຈັກນອນ ຈັກຂຸມເນາະ. ນີ້ແຫຼະ ໂອ້ ເທິງໂຄ້ງອີກພີ່ນ້ອງ. ເອົາ ພີ່ນ້ອງ ລົດກະຂຶ້ນມາແລ້ວເນາະ ເຮົາກະຖ້າເບິ່ງຢູ່ນີ້ກ່ອນ ຄືຊິຂຶ້ນຢູ່ດອກ. ພີ່ນ້ອງ ຂຶ້ນແລ້ວພີ່ນ້ອງເອີຍ ບໍ່ຄາດອກ. ຄວັນກຸບເລີຍພີ່ນ້ອງ. ຖືວ່າບໍ່ໜັກປານໃດມື້ນີ້ເນາະ. ວານນີ້ໜັກອີ່ຫຼີວານນີ້. ໄປເລີຍ ໄປເລີຍ ໄປ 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 ໄປ. ພີ່ນ້ອງ ເອົາ ພີ່ນ້ອງ ບາດນີ້ພໍ່ລົດໄຖກໍໄດ້ມາຈອດລົດໄວ້ຢູ່ໂນ້ນນະພີ່ນ້ອງເອີຍ. ບ່າວລົດໄຖກໍຊິຫາຈີກແຄມກ່ອນເນາະ ນີ້ ດຽວແຄມໄຮ່ເຂົາເນາະ ຫຼາຍເລີຍພີ່ນ້ອງ ແຄມຫຼາຍເລີຍເນາະ. ມາຈີກແຄມເນາະ ຈັກໄດ້ຈັກ 10 ໂລກໍເອົາພີ່ນ້ອງ. ຫຼາຍຢູ່ພີ່ນ້ອງເອີຍ. ເອົາ ລົດໄຖກໍຈະພາຈີກແຄມກ່ອນພີ່ນ້ອງເອີຍ. ພາເມືອຈີກແຄມແລ້ວກໍເມືອເລີຍພີ່ນ້ອງ.